ນ້ອງໄມ້ແທ້ບໍ່ມາແລ້ວພີ່ນ້ອງເນາະ. ບ່າວນຶກກະໄດ້ຕິດຕໍ່ຫານ້ອງ ນ້ອງໄມ້ໄດ້ແລ້ວ ແຕ່ວ່າມາຕອນບຸນກິນຈຽງພຸ້ນລະພີ່ນ້ອງເນາະ. ກຳລັງເປີດເພງຢູ່ພີ່ນ້ອງ. ໂດຍ ເອົາ ຜົມຄືວ່າຕັ້ງໄວ້ຊື່ ທາງນີ້ ບ່າວນຶກບອກໃຫ້ແມ່ນພໍ່ນ້ອງໄມ້ເຮັດນີ້ ງາມແລ້ວພີ່ນ້ອງ ໄດ້ 2 ອາທິດກວ່າແລ້ວ ນ້ຳກະລົ້ນຢູ່ພີ່ນ້ອງ ມັນເຕັມແລ້ວມັນກະລົ້ນ ໃສ່ຕື່ມ. ອັນນີ້ໝາກຖົ່ວຫວາ? ເອີ ໝາກຖົ່ວຍາວຫັ້ນບໍ່? ເອີ ເອີ ແລ້ວແມ່ນ້ອງໄມ້ກໍຊອກອັນນີ້ ຕັດອີ່ຫຍັງຫວາ? ໄມ້ ຕັດໄມ້ນ້ອຍໆຫັ້ນນະ ສຽບ ໂດຍ ສຽບ ແລ້ວມັນກໍຂຶ້ນ ແລ້ວທີນີ້ແຫຼະແມ່ ດິນນີ້ຢຽບໄປຢຽບມາມັນກໍແຂງຫັ້ນເນາະ. ເຮັດຈັ່ງໃດສາກໄຟນະ ບໍ່ມີໄຟ. ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ. ມື້ນີ້ບ່າວນຶກຈະລອງຈອບເບິ່ງພໍ່ແມ່ນ້ອງໄມ້ ວ່າເຂົາເຈົ້າກຳລັງເຮັດຫຍັງຢູ່ພີ່ນ້ອງເນາະ. ນ້ອງໄມ້ແທ້ບໍ່ມາແລ້ວພີ່ນ້ອງເນາະ. ບ່າວນຶກກະໄດ້ຕິດຕໍ່ຫານ້ອງ ນ້ອງໄມ້ໄດ້ແລ້ວ ແຕ່ວ່ານ້ອງໄມ້ວ່າຫາເງິນວ່າຊັ້ນ ຫາເງິນຊະເດີເນາະ. ໄດ້ 1 ອາທິດແລ້ວ ໄດ້ເງິນແຕ່ 300,000 ຫຼືວ່າ 500 ບາດ ເປັນອາທິດ 2 ອາທິດແລ້ວພີ່ນ້ອງເນາະ ໄດ້ເງິນແຄ່ 300,000 ຊື່ໆ. ເຮົາຕ້ອງໄດ້ຖ້ານ້ອງໄມ້ມາຕອນບຸນກິນຈຽງພຸ້ນລະພີ່ນ້ອງເນາະ. ດຽວເຮົາໄປຈອບເບິ່ງເຂົາເຈົ້າກຳລັງເຮັດຫຍັງຢູ່ເນາະ. ເບິ່ງວ່າເຂົາເຈົ້າກຳລັງນອນຢູ່ບໍ່ ຫຼືຈັ່ງໃດເນາະ ຫຼືວ່າເຂົາເຈົ້າເຮັດວຽກບໍ່. ເຂົາບໍ່ຄ່ອຍຟັງຄວາມຫັ້ນນະພີ່ນ້ອງເນາະ. ພາຈີ ພາຈີ ກິນຂະໜົມນະ ຮະ ກິນຂະໜົມນະ. ຮັລໂຫຼ ຮັລໂຫຼ ກໍມາດຸ ນີ້ຂະໜົມ ຂະໜົມໃຫ້ຫຼານນ້ອຍກ່ອນ. ເອົ້າ ໄປ ຈັກໜ້ອຍໄປຫາເດີ. ຫຼານນ້ອງໄມ້ໃຫຍ່. ບ່ອນທີ່ບ່າວນຶກໃຫ້ຂຸດຂີ້ດິນໃສ່ກະສອບໄວ້ເຮັດອ່າງນ້ຳເກັບນ້ຳພີ່ນ້ອງ ເຂົາເຈົ້າຍັງບໍ່ເຮັດເທື່ອ ຍັງຄືເກົ່າ. ບໍ່ຮູ້ວ່າເຂົາກຳລັງເຮັດຫຍັງ ເຂົາກຳລັງນອນຢູ່ຕິ. ມື້ນີ້ແບບມາແບບບໍ່ບອກເຂົາເຈົ້າພີ່ນ້ອງເນາະ. ນ້ອງໄມ້ແທ້ເຮົາບໍ່ເຫັນດອກພີ່ນ້ອງເນາະ ຕິດຕໍ່ຫານ້ອງໄມ້ແລ້ວ ແຕ່ນ້ອງໄມ້ບໍ່ຍອມມາ. ແລກໆ ບ່າວນຶກໂທຫາ ຄືໄດ້ຍິນສຽງມີຄົນຫຼາຍຢູ່ພີ່ນ້ອງເນາະ. ດຽວຊິຖາມເບິ່ງ ເຮືອນກະສ່ຳນີ້ແຫຼະພີ່ນ້ອງເນາະ. ງົບກະເບິດແລ້ວພີ່ນ້ອງເນາະ. ມີແຕ່ຖ້າ ດຽວບ່າວນຶກຈະຖາມເບິ່ງວ່າ ຊິຂຶ້ນເຮືອນໃໝ່ມື້ໃດຫັ້ນນະ ຫຼືວ່າຖ້າໃຫ້ນ້ອງໄມ້ມາກ່ອນ ນ້ອງໄມ້ໄປຫາເງິນ. ຊົງລີໄຫ້ແລ້ວພີ່ນ້ອງເນາະ. ມື້ນີ້ບ່າວນຶກຊື້ຂະໜົມ ແລ້ວກະມີອັນປີ້ງຊີ້ນເດ້ ແລ້ວກະມີໄວໆ ພີ່ນ້ອງເນາະ ເອົາຝາກແມ່ນ້ອງໄມ້. ດຽວເຮົາມາຈອບເບິ່ງ. ເຂົາເຈົ້າກໍໄປຊອກຟືນມາພີ່ນ້ອງ ມາຕາກແດດໄວ້. ບໍ່ແມ່ນພໍ່ແມ່ນ້ອງໄມ້ກຳລັງຕີກັນ. ກຳລັງເປີດເພງຢູ່ພີ່ນ້ອງ. ຊິຈອບເບິ່ງໂອນີ້ ແມ່ນ້ອງໄມ້ເຫັນເຮົາແລ້ວພີ່ນ້ອງເນາະ. ຊອກຟືນໜ້ອຍ. ສະບາຍດີ ແມ່ນ້ອງໄມ້. ສະບາຍດີ. ໂອ້ ຄືວ່າມ່ວນແທ້ ເປີດເພງຢູ່ເດ້. ພໍ່ນ້ອງໄມ້ ເອົ້າ ນ້ອງຊົງ ເອົ້າ ໂຄວິດ ນົບມືກ່ອນ ຂອບໃຈ. ຂອບໃຈ. ໂດຍ ເອົາຜົມຄືວ່າຕັ້ງໄວ້ຊື່ ເບິ່ງເຂົາຊອກຟືນຕາກໄວ້ພີ່ນ້ອງ ຕາກແດດ. ເຮືອນຄົວຍັງບໍ່ເຮັດເທື່ອ ເປີດເພງ. ອັນນີ້ເຂົາກາຜັກບໍ່? ເຮັດຫຍັງນີ້ນະ? ເຂົາເຮັດອີ່ຫຍັງນີ້ພີ່ນ້ອງເຮົາ? ເບິ່ງຖາມແມ່ນ້ອງໄມ້ວ່າປູກອັນນັ້ນແລ້ວບໍ່? ມາເບິ່ງ. ໂອ້ ຄັກແທ້ ທາງນີ້ ບໍ່ນຶກບອກໃຫ້ແມ່ນພໍ່ນ້ອງໄມ້ເຮັດນີ້ ງາມແລ້ວພີ່ນ້ອງ. ປາດ ງາມກວ່າເຮືອນເກົ່າສອງເທົ່າພີ່ນ້ອງເນາະ. ເຮືອນຄົວກໍຍັງບໍ່ໄດ້ເຮັດເທື່ອ ປະໄວ້ໃຫ້ມັນດິນແຂງກ່ອນ. ມ່ວນພີ່ນ້ອງ ພໍ່ນ້ອງໄມ້ເປີດຟັງເພງຢູ່. ດຽວຈອບເບິ່ງນ້ຳກ່ອນ. ແມ່ນ້ອງໄມ້ປູກດອກໄມ້ ເບິ່ງ ນ້ຳອັນນີ້ມັນຊິນັ້ນບໍ່ ມັນຊິເບິ່ງບໍ່? ເບິ່ງດູ ເອົານ້ຳນີ້ມາຫົດຜັກຫົດຫຍ້າກໍໄດ້ຢູ່. ມັນກໍຫຼົ່ນຢູ່ເດ້. ນ້ຳໃສດີພີ່ນ້ອງ. ນີ້ ໂອ້ ເກົ່າໆ ພີ່ນ້ອງເນາະ ຕັ້ງແຕ່ນ້ອງໄມ້ເຮັດມື້ນັ້ນ ໄດ້ 2 ອາທິດກວ່າແລ້ວ. ນ້ຳກະຫຼົ່ນຢູ່ພີ່ນ້ອງ ມັນເຕັມແລ້ວມັນກະຫຼົ່ນ. ໃສ່ຕື່ມຊັ້ນໜຶ່ງ ສອງຊັ້ນຕື່ມ ທັງໝົດສີ່ຊັ້ນ ໜ້າຈະໂອເຄຢູ່. ປາກໍມີເດ້ ປານ້ອຍມາລອຍຫຼິ້ນຢູ່ຫັ້ນເດ້. ຕົ້ນໄມ້ນີ້ໃນບ້ານບໍ່ໃຫ້ຕັດ ຫຼືຈັ່ງໃດກໍບໍ່ຮູ້ພີ່ນ້ອງເນາະ. ສົມກັບ 0.6 ແລ້ວນະ. ຕົ້ນໄມ້ນີ້ບໍ່ໄດ້ຕັດເທື່ອ. ໃນບ້ານເພິ່ນບໍ່ວ່າຫຍັງເລີຍ ຖາມກໍ ຖາມໃນບ້ານ ໃນບ້ານກໍວ່າຖາມອັນ ໜ້າຈະຖາມແບບກະສິກຳ ປ່າໄມ້ມາຫຍັງຫັ້ນນະ ຜູ້ທີ່ຄຸ້ມຄອງປ່າໄມ້ມາຫຍັງຫັ້ນນະ. ໃນບ້ານກໍວ່າຈັ່ງຊີ້ແຫຼະ ຖາມເບິ່ງເຂົາເຈົ້າກ່ອນວ່າຊັ້ນ. ມັນບໍ່ຕັດຕົ້ນໄມ້ນີ້ກໍປູກຜັກປູກພືດບໍ່ໄດ້. ໂອ້ ແມ່ນ້ອງໄມ້ປູກໝາກໄມ້ແລ້ວບໍ່? ແມ່ປູກແລ້ວ. ປູກຢູ່ໃສ? ປູກໝາກຖົ່ວຫັ້ນແຫຼະ. ປູກຖົ່ວຢູ່ນີ້ນະ. ໄດ້ຈັກມື້ແລ້ວ? ໄດ້ແຕ່ ແຕກແລ້ວບໍ່? 10 ມື້ແລ້ວ ບໍ່ໄດ້ອອກ ຖົ່ວໄດ້ອອກນີ້ລະ. ອອກແລ້ວບໍ່? ໃສ ຢູ່ບ່ອນໃດ? ໃສ່ໝາກຖົ່ວແມ່ນ້ອງໄມ້. ເບິ່ງນີ້ໃໝ່ກ່ອນ. ນອນຫາຕື່ນ ຫຼືວ່າຈັ່ງໃດ? ຕື່ນຕອນຈັກໂມງມື້ນີ້? ຕອນນັ້ນອັນ 4 ໂມງນີ້. ຕື່ນ 4 ໂມງ. ໂອ້ ອອກແລ້ວເດ້. ຊຸມບໍ່ມ່ອຍ. ນີ້ແມ່ປູກໝາກເຂືອຫັ້ນ. ອັນນີ້ໝາກຖົ່ວຫວາ? ໝາກຖົ່ວຍາວຫັ້ນບໍ່? ແລ້ວແມ່ນ້ອງໄມ້ກໍຕັດໄມ້ນ້ອຍໆຫັ້ນນະ ສຽບ ສຽບ ແລ້ວມັນກໍຂຶ້ນ. ແລ້ວທີນີ້ແຫຼະແມ່ອັນປູກຜັກກາດ ອັນໃສ່ຖົງ ຢ້ານອັນອ້າຍຊື້ມາຫັ້ນນະ. ອໍ ມັນສະອັນອອກດີແລ້ວແມ່ຊິອັນສົມບູນນະ ປູກຜັກກາດນະ. ຕັດໄມ້ມາລ້ອມຮົ້ວຢູ່ມໍ່ໆນີ້ກ່ອນກໍໄດ້. ອູ້ ຄັກພຸ້ນນະ ຄັນຕັດໄມ້ນີ້ຖິ້ມແຮງຄັກ ປູກອີ່ຫຍັງກໍດີເດ້. ແມ່ນແລ້ວ. ເຫັນບໍ່ ໝາກຖົ່ວນີ້ກໍອອກແລ້ວເດ້. ນີ້ໝາກເຂືອມັນບໍ່ໄດ້ອອກເລີຍ. ລູກສາວເດ້ ຢູ່ໄຊຍະບໍ່ມາ. ມື້ເຊົ້າໂທຫານ້ອງໃໝ່ ນ້ອງໃໝ່ວ່າບໍ່ມີລົດ ແລ້ວບັດນີ້ ແມ່ກໍໂທໄປຫານະ ແມ່ໂທຫາວ່າ ອ້າຍມາຫຼາຍເທື່ອແລ້ວ ບໍ່ເຈີນ້ອງໃໝ່ ແລ້ວເຈີພໍ່ເຈີແມ່ຫັ້ນ ລະບອກນ້ອງໃໝ່ກັບມາເລີຍວ່າ ບອກແລ້ວລາວບໍ່ກັບ ດຽວນີ້ແລ້ວ ລາວເຂົ້າກິນຈຽງຫັ້ນເນາະ ລາວບອກນ້ອງໃໝ່ກັບມາເລີຍວ່າ ຄັນຊິຫາເງິນແນວໃດ ລາວຊື້ເຄື່ອງນ້ອງເຮົາກິນຈຽງ ລາວມາ ລາວອ້າຍມາສອງເທື່ອສາມເທື່ອ ລາວບໍ່ເຫັນນ້ອງໃໝ່ຫັ້ນ ລາວ FC ເຂົາຫຼາຍຄົນ ເຂົາຄິດຮອດນ້ອງໃໝ່ເດ້ວ່າ ແມ່ກໍເວົ້າໃຫ້ນ້ອງໃໝ່ວ່າ ສອງສາມມື້ກໍນ້ອງໃໝ່ຊິອັນເຮັດວຽກໄດ້ເງິນເນາະ ຊື້ເຄື່ອງນ້ອງຫັ້ນເນາະ ລາວເຂົາເຟສມາຫັ້ນລະ ຖ້ານ້ອງໃໝ່ມາກໍ ແລ້ວຂ້ອຍ ແມ່ຈະບອກນາງວ່າ ເຈົ້າໂທຫາອ້າຍ ອ້າຍເດີ ບອກອ້າຍເດີ ບອກອ້າຍເຂົ້າໃຈຫັ້ນເລີຍນະ ຄັນອ້າຍໂທມາຫາຂ້ອຍແລ້ວ ຂ້ອຍບອກໃຫ້ອ້າຍຫັ້ນ. ນ້ອງໃໝ່ຊອກເງິນແນວໃດ? 2 ອາທິດໄດ້ແຕ່ 300,000 ກີບ. ນ້ອງໃໝ່ ຖາມວ່າເຮັດຫຍັງ? ລ້າງຖ້ວຍວ່າຊັ້ນ. ເຮັດວຽກນັ້ນ ອັນປາຈີຫັ້ນແຫຼະ ເສີບອາຫານນະ. ຫາເງິນໄດ້ໜ້ອຍແທ້ 2 ອາທິດໄດ້ເງິນແຕ່ 300,000 ຫຼືວ່າ 500 ບາດ. ເຂົາເລີຍ ແມ່ນວ່າ ເຂົາເລີຍເປັນເດືອນ ແຕ່ ເປັນເດືອນ ແຕ່ລ້ານປາຍວ່າ ນະ ເດືອນໜຶ່ງລ້ານປາຍນະ. ວ່າເຂົາເລີຍເປັນມື້ ແຕ່ມື້ດຽວ 150,000. ເອົາ ສອງມື້ກໍໄດ້ 300,000 ວ່າ ແຕ່ອັນນ້ອງໃໝ່ບອກເມື່ອກີ້ວ່າໄດ້ແຕ່ 300,000 ວ່າຊັ້ນ. ນ້ອງໃໝ່ 2 ອາທິດ ຄັນນ້ອງໃໝ່ຈະເວົ້າວ່າບໍ່ມີເຂົ້າກິນ ວ່າຢູ່ນຳເຂົາແຕ່ຊື້ເຂົ້າກິນ ຊື້ຂອງກິນຫັ້ນເດ້ ເຄື່ອງນ້ອງ ຊື້ແຕ່ອັນເຄື່ອງນ້ອງດອກ ແລ້ວອັນບອກເຂົາເຟສ ເຄື່ອງອັນນ້ອງເຄື່ອງລະສົ່ງຫັ້ນນະ ມາແຕ່ 400,000 ນະ ແລ້ວບໍ່ມີເງິນຈ່າຍໃຫ້ເຂົາລະ ຖ້ານ້ອງໃໝ່ເຮັດວຽກແລ້ວຊິໄດ້ເງິນໃຫ້ເຂົາ ແລ້ວນ້ອງໃໝ່ກັບມາ ມາແລ້ວກໍແມ່ຈຶ່ງບອກມາຊ່ວຍແມ່ເຮັດວຽກຢູ່ເຮືອນ ໄດ້ໝໍ້ກິນຈຽງຫັ້ນນະວ່າ ບໍ່ມີໄກ່ຫັ້ນ ບໍ່ຫຍັງ ຍັງແຕ່ຫຼາຍຫັ້ນ ບອກນ້ອງໃໝ່ມາກັບມາຊ່ວຍພໍ່ຊ່ວຍແມ່ຫັ້ນ ບໍ່ໃຫ້ຢູ່ດົນຫັ້ນ. ໄມ້ອັນນີ້ຕັດເຮັດຟືນ ເຮົາຕັດເຮັດຟືນໄດ້ບໍ່? ໄມ້ນີ້ນະ ມື້ນັ້ນແມ່ທີ່ບອກເຂົາຫັ້ນ ແມ່ທ່ານວ່າເຂົາບໍ່ໃຫ້ ຂອງເຂົາຫວາ? ຂອງຜູ້ນັ້ນ. ອັນນີ້ຈະເປັນຕົ້ນໄມ້ທີ່ມັນຢູ່ຂອບເຂດດິນເຂົາເຈົ້າພີ່ນ້ອງ ແຕ່ມັນລົ້ມໃສ່ເຮືອນ ມື້ນັ້ນແມ່ຈະບອກ ດິນຂອງນ້ອງໃໝ່. ໃນບ້ານບໍ່ບອກຫຍັງຫວາ? ບໍ່ເວົ້າຫຍັງຫວາ? ເລື່ອງຕັດຕົ້ນໄມ້ນະ. ມື້ກ່ອນນີ້ນະ ແມ່ໄປອັນຫາໃນບ້ານນັ້ນແຫຼະ ບອກໃນບ້ານນະ ເຂົາກໍຕັດມາ ໃນບ້ານວ່າ ໃນບ້ານໃຫ້ຕັດນະ. ເຂົາວ່າບໍ່ໃຫ້ຕັດ. ຮະ? ເຂົາບໍ່ໃຫ້ຕັດ. ງົງແລ້ວ ບໍ່ນຶກກໍໄດ້ພີ່ນ້ອງເນາະ ຕອນມາແທກດິນໃນບ້ານກໍໃຫ້ຕັດ. ຕັດໄດ້ ມີແຕ່ຕົ້ນໄມ້ທີ່ຢູ່ຂອບເຂດດິນເຂົາເຈົ້າຈຶ່ງບໍ່ໃຫ້ຕັດ. ຄືວ່າແມ່ເວົ້າຫັ້ນນະ ວ່າ ອັນພົວພັນກັບເຈົ້າຂອງດິນ ທີ່ຕົ້ນໄມ້ຢູ່ດິນເຂົາເຈົ້າຫັ້ນນະ. ຄັນໃຫ້ຕັດກໍເຮົາກໍຕັດຖິ້ມລ້າໆກໍໄດ້ ເຮົາຕັດເອົາເຮັດຟືນເອົາ ເອົາຂວານຕັດຖິ້ມເອົາ. ແມ່ບອກອັນເຂົາຕັດໃນນີ້ເນາະ ຈຸດນີ້ແລ້ວເນາະ ມື້ໜ້າແມ່ຊິປູກມັນແຕງຫັ້ນ ສາລີໃນງາມ ເຂົາວ່າດິນນີ້ໄດ້ບໍ່ໄດ້ເຮັດຫຼາຍຫັ້ນເນາະ ເຮັດໄດ້ເທື່ອດຽວນີ້ລະປູກຫຍັງງາມຫັ້ນ. ໃຫ້ຫຍັງນະ ບໍ່ນຸ່ງຊົງຫັ້ນນະ ຊົງລີ ຮະ ໃຫ້ເຮັດຫຍັງ? ນຸ່ງຊົງນີ້ ໄປໂຮງຮຽນບໍ່? ຊ່ວງບໍ່ໄປ ດັ່ງໄປ ມື້ນີ້ເຂົາພັກແລ້ວ ເຮົາບໍ່ໄປ. ໃນວັນເສົາ. ເປັນຈັ່ງໃດນະ? ດັງໄຟຢູ່ເຮືອນຫວາ? ຄືບໍ່ ໄຟສັງກະສີຍັງແຕ່ ອັນພໍ່ນາງໄມ້ຕັບມາເຊັດເຮືອນນີ້ແຫຼະ ຍັງແຕ່ອັນເຈັດ ອັນນີ້ຢູ່ເຮືອນຫັ້ນ. ຍັງຢູ່ເຮືອນຈັກແຜ່ນ? ຍັງເຈັດ ເຈັດແຜ່ນ. ໂດຍ. ໄດ້ຢູ່ ເຈັດແຜ່ນ ໄດ້ຢູ່ ມາເຮັດເຮືອນຄົວນີ້ກໍໄດ້ຢູ່ໜ້ອຍໜຶ່ງ. ອັນນີ້ພໍ່ນ້ອງໄມ້ເຮັດເອງຫວາ? ໂດຍ ລົງ ເຂົາວ່າບໍ່ມ່ວນເດີ ວ່າໂດຍ. ນີ້ຊະ ນີ້ຊະ ຊົງລີນ ເອົ້າ ຄືວ່າຍ່າງໄປພຸ້ນຊັ້ນ ນີ້ຂະໜົມນະ ຊົງລີ. ມາໄປໃຫ້ພໍ່ນີ້. ຍັງບໍ່ໄດ້ໄປ. ຄອງອັນນີ້ກໍເຮັດນ້ອຍໆຊື່ໆ ພີ່ນ້ອງ. ນ້ຳກໍໜ້າຈະບໍ່ໄຫຼມາແຮງ. ຂຸດເລິກໆກໍໄດ້ດຽວນີ້ນະ. ໂດຍ. ຂຸດເລິກໆ. ໂດຍ. ອີຫຍັງນະ? ໃຜຟັງເພງນະ? ໃຜຟັງເພງ? ພໍ່ເຖົ້າ ພໍ່ເຖົ້າຢູ່ລຸ່ມ. ຮະ? ຫຼິ້ນນັ້ນພໍ່ນາງໄມ້ລາວ. ໃຫ້ລາວປິດເພງ ດຽວເຂົ້າໄປໃນເຮືອນໄດ້ບໍ່? ເອີ. ໃຫ້ເຂົາປິດເພງ ດຽວເຂົ້າໄປໃນເຮືອນເບິ່ງເປັນຈັ່ງໃດນະ. ໂດຍ. ຍັງບໍ່ໄດ້ເຂົ້າໄປເຮືອນເທື່ອ. ຈ້ະ. ໃຫ້ເຂົາປິດເພງດູ. ໂດຍ. ມັນຕິດ. ເຖົ້າ ເຖົ້າລາວ ກໍເຄີຍຈະຂຶ້ນຈະນະ ເຄີຍຂຶ້ນຈະນະ ເຖົ້າລາວ. ມື້ນັ້ນພໍ່ນ້ອງໄມ້ ເຖົ້ານີ້ກໍ ເອົາສັງກະສີມາແອບອັນນີ້ ແລ້ວພໍ່ນ້ອງໄມ້ນອນເອົາ ພີ່ນ້ອງເນາະ. ແຕ່ບໍ່ນຶກບອກໃຫ້ຕັ້ງເອົາ ຕັ້ງເອົາແລ້ວມັນກໍງາມ ພີ່ນ້ອງເນາະ ເຫັນບໍ່? ໃຫ້ແລ້ວເນາະ. ນີ້ເຮົາເຂົ້າໄປບອກເຂົາກໍໄດ້. ຮະ? ເອີ ເຮົາກໍ ແມ່ນ ອັນນີ້ຕັດ ກໍ ເອົາເຖົ້າກໍ ໂອ້ ພະຕັງເຖົ້າ. ດີກວ່າໄມ້ຊ້ຳ. ນີ້ເຂົາເຈົ້າມາ. ມາທາງໜ້ານີ້ ພີ່ນ້ອງເນາະ. ໂອ້ ເຮົາຕັດເຄື່ອງ ເປົາເອົາມາໃຫ້ຈັກແມ່ນອອກໄມ້ເອົາເຮັດຫຍັງ. ສະບາຍດີນ້ອງຊົງ ສະບາຍດີ ສະບາຍດີພໍ່ນ້ອງໄມ້ ສະບາຍດີພໍ່ເຖົ້າ ສະບາຍດີ. ໂດຍ ເອົາຄັກແທ້ ພໍ່ເຖົ້ານີ້ມ່ວນເດ້ເນາະ ຟັງເພງຢູ່ເດ້. ປາດ ຟັງເພງໄວລຸ້ນອີກເດ້. ບໍ່ແມ່ນ ໃສ່ກັບລຳໂພງຢູ່ໃສ ນີ້ຕິ ບໍ່ແມ່ນນະ. ເຂົາເດີນແລ້ວຖ້າລົງກ່ອນນະ. ໂອ້ ເຢັນດີ. ດັງໄຟຢູ່ໃນເຮືອນເລີຍ. ເຂົາເລົ່າ ເດີນກໍຖ້າລົງ. ບໍ່ມີອັນນັ້ນຫວາ ບໍ່ຊອກຫີນມາໃສ່ອີກຕື່ມສອງ. ເຮັດອັນກຽງ ເຮັດອັນນັ້ນນະ. ໂຕມາຕ້ອງໄກເຈົ້ານະ ສາ ເອົາຕ້ອງໄກເຈົ້າ ເອົານະ. ນີ້ ຊ່ອງເກົ່ານີ້ ເຂົາຈະເຂົ້າບໍ່ຈະໄປໂຕ ເຂົ້າຈະໄປ ເຂົານີ້ຈະສີ່ນະ ສີ່ກໍຊິນະ ສີ່ ຫ້າ ຫົກ ເຈັດ ເຈັດແຜ່ນເນາະ. ອັນສັ້ນໆນີ້ກະມັນເຫຼືອທີ່ຕັດອັນນີ້ເນາະ. ໂອ້ ງາມເດ້ເນາະ ສັງກະສີເຮັດເນາະ. ບໍ່ມີປ່ອງຢ້ຽມເລີຍ ແມ່ນ້ອງໄມ້ບໍ່ມັກປ່ອງຢ້ຽມວ່າຊັ້ນ. ຮີດຄົນມົ້ງບໍ່ເຮັດປ່ອງຢ້ຽມວ່າຊັ້ນ. ຖ້າເຮັດເຮືອນຫຼັງໃຫຍ່ໆ ເຮືອນກໍ່ກ່ອນ. ດິນນີ້ຢຽບໄປຢຽບມາມັນກໍແຂງອະເນາະ. ເຮັດຈັ່ງໃດສາກໄຟນະ ບໍ່ມີໄຟ? ແມ່ບອກວ່າ ນ້ອງໄມ້ວ່າ ໂອ້ ມາເບິ່ງໄຟຢູ່ເຮືອນ ສາກໂທລະສັບແມ່. ຂ້ອຍວ່າ ເອີ ຄັນມາແລ້ວ ມາແລ້ວເຮົາຊິບອກອ້າຍຊື້ມາໃຫ້ກໍໄດ້. ຊື້ອັນໄຟຄືອັນພໍ່ນາງກາຫັ້ນ ຂອງນາງກາຫັ້ນ. ເອີ ໃຫ້ນ້ອງໄມ້ສາກໂທລະສັບເດ້. ໄຟໂຊລາເຊວ. ນ້ອງບໍ່ຢ້ານແລ້ວ ນ້ອງໄມ້ໄປຫາເງິນແລ້ວ ນ້ອງໄມ້ໄດ້ເງິນຫຼາຍ. ໂອ້ ຫາເງິນບໍ່ໄດ້ຫຼາຍແຫຼະ ບໍ່ພໍນ້ອງໄມ້ຈ່າຍຫັ້ນນະ. ອັນນີ້ເຮັດຫຍັງນີ້ນະ ໄມ້ອັນນີ້ ຕອກແລ້ວ ມັນບໍ່ຕົກ ມັນບໍ່ ແມ່ນ ມັນບໍ່ຕົກລົງ. ຖ້າລາວສົມມຸດກໍແຕ່ກ່ອນລາວຖ້າລາວມາ ເອົາເຮັດຫຍັງນີ້ນະ? ນັ່ງເພິ່ນ ພໍ່ເຖົ້ານອນ ພໍ່ເຖົ້າຢູ່ເຮືອນລາວຢູ່ໃສ? ຢູ່ລຸ່ມຫັ້ນ ຢູ່ທາງໄປໃຫ້ພອນຫັ້ນ. ທາງໄປໃຫ້ພອນ. ໂດຍ. ຄິດຮອດພໍ່ນ້ອງໄມ້ເນາະ ມາທ່ຽວຫຼິ້ນກັບໝູ່ເພື່ອນ ມາຫຼິ້ນກັບສ່ຽວ. ພໍ່ກໍມາຕະຫຼອດເລີຍ ຢູ່ນີ້ລະມາຢູ່ນີ້ເນຍ ກໍມາໄປ. ດຽວລະແມ່ເຂົາກໍຫາໄປ ນີ້ ຈ້ະ ຈ້ະ ຊົງບໍ່ເຂົ້າ ເອີ ບໍ່ນຸ່ງຊົງ ຊ່າງ ຊ່າງເອີຍ ຢາຍລູກຕີນດອກ ເມື່ອຕີດອກ ຍັງກໍເຄີຍນະ ແລ້ວແມ່ເຂົາຕີກໍ ເດັງເດ້ ເດັງເດ້ ກິນເຂົ້າແລ້ວ ແລ້ວໄປທ່ຽວເນາະ. ເດັງ ເດັງໄປຫຼິ້ນ. ນີ້ 拿去吃，拿去吃，哎，你告诉哎，没可能，告诉去，去，拿去，拿去。 ບໍ່ຖ່າຍ. ຊົງດີບໍ່ນຸ່ງສົ້ງ. ອີຫຍັງນະ ຂຽນໄວ້ນີ້ນະ ແມ່ນຫຍັງນີ້ນະ? ກ ໄກ່ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວນະ ຜູ້ໃດຂຽນນະ? ເດັງນະ. ໂອ້ ຢ່າລືມເນາະ ກ ໄກ່ ຂ ໄຂ່. ຊົງຂຽນໄດ້ບໍ່? ມານີ້ ຊົງ ຊົງເອີຍ ຊົງ ມານີ້ ອ່ານໜັງສືນີ້ ອ້າຍນຶກຟັງ. ມາ ມານີ້ນະ. ເອີ ດຽວກໍຊິມາດັງເກີດຕອນໃດແຫຼະ ດັງຂຽນຕອນແລກແຫຼະ. ລອງອ່ານໃຫ້ຟັງດູ. ເທົ່າເປັນນັງເຊົາຫຼໍ ແລ້ວກໍຊານັງຫຼໍ. ໂອ້ ເຮັດນັງເຊົານະ. ອ່ານ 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 ອ່ານ. ໃຫ້ມາ. ກ ໄກ່ ອ່ານ. ໃຫ້ມາ. ໃຫ້ ຊົງຈະຈຳຫົວລົມໄມ້ ກ ໄກ່ ໃຫ້ມາ ໃຫ້ລະ ອ້າຍກາຍມາ. ກ ໄກ່ ຊື້ຂະໜົມກິນເດ້. ຊື້ ໃຫ້ມາ. ກ ໄກ່ ຮະ ກ ໃຫ້ອັນດອມາ ໃຫ້ອັນດອ. ເອົາດູ ໃຫ້ ກ ໄກ່ ຮະ ໃຫ້ອັນດອນະ. ໃຫ້ຊໍ ຕູ້ມາ ໃຫ້ຕູ້ ໄປ ໄປ ໃຫ້ລະ ອ້າຍ ໃຫ້ຊໍ ກ ໄກ່ ຊື່ມາ. ກ ໄກ່ ໃຫ້ກິນນະ ໃຫ້ອັນນີ້ ໃຫ້ມາ ກ ໄກ່ ມານີ້ ມານີ້. ໃຫ້ມາ ໃຫ້ມາ. ເບິ່ງ ອີຫຍັງນີ້ນະ ງາມເນາະ ຕິດອີຫຍັງ? ໃຫ້ມາ. ອ່ານໃຫ້ຟັງດູ ກ ໄກ່ ກ ໄກ່ ກ ໄກ່ ໃຫ້. ອ່ານເດີ ກ ໄກ່ ຂ ໄຂ່ ຂ ໄຂ່ ຂ ໄຂ່. ໃຫ້ອັນດອມາ. ບໍ່ເວົ້າເລີຍພີ່ນ້ອງ. ໂອ້ ບໍ່ໄດ້ໜັງສືແທ້ ຊິເປັນເອື້ອຍໄມ້ ເລີຍ. ນາງຊົງແຕ່ນາຍກໍນາງໄມ້ຫັ້ນແຫຼະ ວ່າຜູ້ໃຫຍ່ເດ້ ໄປໂຮງຮຽນວ່າໃນຄູທ່ານເນາະ ມາປະຫັ້ນກັນໃນຄູຕີໃຫ້. ເປັນຈັ່ງໃດຊັ້ນນະ? ແດງເດ້ ແດງບໍ່ນາຍ ແດງຫັ້ນນະ ໂຮງຮຽນເດ້ ໄດ້ເດ້ ລາຍມື້ນີ້ຂຽນໄດ້ໜ້ອຍໜຶ່ງລະ ແດງຫັ້ນ. ແມ່ນ້ອງໄມ້ກໍສອນໃຫ້ລູກເດ້. ແມ່ນ້ອງໄມ້ກໍບໍ່ໄດ້ເຂົ້າໂຮງຮຽນ ແມ່ນບໍ່? ໄດ້ເຂົ້າໂຮງຮຽນແມ່ໄມ້? ແມ່ນລະ. ແມ່ໄມ້ເຂົ້າໂຮງຮຽນບໍ່? ໄດ້ເຂົ້າໂຮງຮຽນບໍ່? ໄດ້ ບໍ່ໄດ້ເຂົ້າຄ່ະ. ພໍ່ນ້ອງໄມ້ກໍບໍ່ໄດ້ເຂົ້າເນາະ ເຂົ້າຮອດ ປ.4 ນະ. ປ.ຫຍັງ? ມັນ ປ.3 ນັ້ນ ຂ້ອຍເຝົ້ານ້ອງຂ້ອຍເນາະ ມັນກໍເລີຍຈຳເປັນຈະຂຶ້ນ ປ.4 ເດ້. ບໍ່ໄດ້ເຂົ້າຊ້ຳ. ບໍ່ໄດ້ເຂົ້າ. ເອີ ບໍ່ໜັງສືຊ້ຳເນາະ. ອະນາຄົດເຮັດຈັ່ງໃດ? ຂອງຊົງ ໃຫຍ່ມານີ້ກໍງາມ ເຮັດຈັ່ງໃດຊັ້ນນະ? ງາມແຕ່ບໍ່ຮູ້ໜັງສືນີ້ ຜູ້ບ່າວກໍບໍ່ມັກແລ້ວ. ແມ່ກໍບໍ່ໄປເຂົ້າຮຽນນະ ຊົງບໍ່ຢາກໄປຫັ້ນ. ໃຫຍ່ມານີ້ງາມກວ່າເອື້ອຍໄມ້ໄດ໋ນີ້. ເອີ ເບິ່ງຍິ້ມດູ ເບິ່ງແຂ້ວ ແຂ້ວມີ ແຂ້ວ ແຂ້ວມາສອນກັນ ແຂ້ວມີສະເໜ່ ເຂົາຍິ້ມແລ້ວງາມ. ໃຫຍ່ມານີ້ແຮງງາມ ງາມກວ່າເອື້ອຍໄມ້ເນາະ. ກໍຈ້ຳຫົວໄມ້ ໄມ້ຈ້ຳຫົວ. ໄກ່ເຮົາຈັກໂຕນະ? ບໍ່ແມ່ນຂອງເຂົາຫັ້ນ. ອ້າວ ຄືວ່າມາເກືອຊັ້ນ? ອັນຂອງເຮົາມີແຕ່ໂຕດຽວ. ຄືວ່າເກືອໄກ່ເຂົາຊັ້ນ? ໂຕຊິເຂົ້າຫັ້ນ. ຮະ? ໄກ່ຜູ້ໃດນະ? ໄກ່ເອື້ອຍແມ່ ໄກ່ອັນໄອ້ໜຸ່ງ. ໄມ້ ຮະ? ໄກ່ອັນຂອງໄອ້ໜຸ່ງຫັ້ນ. ໄອ້ໜຸ່ງນະ. ເອີ ເຮັດຫຍັງກິນຕອນເຊົ້ານະ? ກິນແຕ່ອັນແມ່ເຖົ້າອັນເອົາຜັກກາດມາໃຫ້ກິນ. ກິນຜັກກາດ. ໜາວບໍ່? ອັນໜາວ ໄດ້ສອງສາມມື້. ມື້ເຊົ້າໜາວບໍ່? ໜາວ. ໜາວເນາະ. ໜາວພີ່ນ້ອງເນາະ ຢູ່ລາວເໜືອໜາວແລ້ວ. ເມື່ອກີ້ແມ່ຊິໄປຕັດຟືນມາ. ມື້ໃດຊິເຮັດເຮືອນຄົວນະ? ຕັດເອົາໄມ້ຢູ່ປ່າເຮັດກໍໄດ້ນະ. ເງິນເຮົາກໍເບິດແລ້ວ ບໍ່ມີເງິນດອກ. ເຮືອນຄົວນະ ໄປຂຸດເອົາເສົາເກົ່າຕົວເອງ. ລອງເຮັດ ໄປເຝົ້າເຮືອນຄົວໄດ້ປີໜຶ່ງ ແລ້ວໄປປຸກໄປຫັ້ນນະ. ແລ້ວມີເຂົາກັນ ມີແຕ່ຫຍັງ. ລອງເບິ່ງ ເອົາຂຸດເອົາເສົາເກົ່າກໍໄດ້ມາໃສ່ເບິ່ງ ແນວໃດມັນໄດ້ເຮັດເຮືອນຄົວກໍໄດ້. ດັງໄຟໃສ່ນີ້ມັນ ແມ່ຈະບອກພໍ່ນ້ອງໄມ້ຫັ້ນ ເຮັດອັນເຮືອນຄົວຫັ້ນເນາະ ໃຫຍ່ ດັງໄຟຢູ່ນອກຫັ້ນ. ມື້ໃດຊິຂຶ້ນເຮືອນໃໝ່? ດ້ານໝົດນະ. ແມ່ນ້ອງໄມ້ ມື້ໃດຊິຂຶ້ນເຮືອນໃໝ່? ເບິ່ງກິນຈຽງກ່ອນນະ ຖ້າໃຫ້ໄມ້ມາກ່ອນນະ. ມື້ນັ້ນແມ່ຊິເວົ້າໃຫ້ນ້ອງໄມ້ລະ. ຖ້ານ້ອງໄມ້ມາກ່ອນເນາະ. ນ້ອງໄມ້ວ່າເຮັດວຽກສອງສາມມື້ກໍມາ. ນ້ອງໄມ້ໄດ້ເງິນກ່ອນເນາະ. ຊື້ໄກ່ມາ ບໍ່ພໍກິນນະ ນ້ອງໄມ້ຈ່າຍເງິນຫຼາຍຫັ້ນ. ໄດ້ຢູ່ ເບິ່ງກິນຈຽງ ຍັງອີກຈັກເດືອນ ສອງເດືອນ ເດືອນປາຍ ອີກເດືອນປາຍ. ອາຍຸກໍເພີ່ມຂຶ້ນພີ່ນ້ອງ ພໍນຶກຈາກ 26 ປີກໍເປັນ 27 ປີແລ້ວ. ອ້າຍໂທຫານ້ອງໄມ້ແລ້ວເດ້. 2026 ຮະ? ອ້າຍໂທຫານ້ອງໄມ້ເດ້. ມື້ເຊົ້າໄດ້ໂທຫາ. ເຈີນ້ອງໄມ້ບໍ່? ນ້ອງໄມ້ກໍຮັບສາຍຢູ່. ນ້ອງໄມ້ຢູ່ ຖາມວ່າ ນີ້ເດີ ຫາອ້າຍຫັ້ນ. ກັບບ້ານມື້ນີ້ໄດ້ບໍ່? ບໍ່ມີລົດວ່າຊັ້ນ. ແລ້ວບັດນີ້ຂ້ອຍກໍວ່າຊິເອົາລົດໄປສອງຄັນໄປຮັບນ້ອງໄມ້ເດ້. ລາວກໍວ່າບໍ່ໄປ ລົດມີຢູ່ນີ້ ລາວວ່າຈັ່ງຊີ້ອີກ. ແຕ່ວ່າບໍ່ໄປ ບໍ່ຢາກໄປ. ຕິດຕໍ່ຫານ້ອງໄມ້ໄດ້ແລ້ວພີ່ນ້ອງ ແຕ່ວ່ານ້ອງໄມ້ບໍ່ຢາກມາຊື່ໆ ຢ້ານແມ່ດ່າຕິ ຢ້ານແມ່ຕີ. ບໍ່ຕີ ແມ່ບໍ່ຕີຫັ້ນວ່າ ແມ່ບໍ່ຕີຫັ້ນວ່າ ແມ່ຊິເວົ້າໃຫ້ນ້ອງໄມ້ເດ້ວ່າ ຄັນນ້ອງໄມ້ບອກອ້າຍຫັ້ນເນາະ ບ່ອນອັນນ້ອງໄມ້ຢູ່ຫັ້ນນະ ແລ້ວບອກອ້າຍເອົາລົດຈັກໄປຮັບນ້ອງໄມ້ມາກໍໄດ້. ນ້ອງໄມ້ວ່າອ້າຍບໍ່ຮູ້ ເພິ່ນວ່າ ເຈົ້າໂທຫາອ້າຍລະ ເຈົ້າຊິບອກໃຫ້ອ້າຍ ອ້າຍກໍຮູ້ບ່ອນເຈົ້າຢູ່ຫັ້ນ. ແຕ່ຢູ່ນັ້ນ ຫ້ອງນ້ຳກໍຍັງບໍ່ມີ ຢູ່ນັ້ນ ກະຊົ່ວຫັ້ນ ບໍ່ຮູ້ຈັກມາ. ພໍມີເຮືອນດີແລ້ວເນາະ ສັງກະສີກຸ້ມຢູ່ 20 ປີ. ເຮືອນພໍ່ປູ່ແມ່ຍ່າກໍໄດ້ຈັກປີ? ຮອດ 20 ປີບໍ່? ມັນຮອດຢູ່ ຮອດຢູ່. ໃນຂະໜາດມຸງຫຍ້າພີ່ນ້ອງກໍຍັງທົນ ແລ້ວບັດນີ້ສັງກະສີນີ້ຊິຮອດເປັນ 20 30 ປີພຸ້ນຕິ. ບໍ່ໄດ້ປ່ຽນອີກເລີຍ ສັງກະສີພີ່ນ້ອງເນາະ ຖືວ່າດີກວ່າ. ໂອ້ ໄມ້ ມັນຈະກວ້າງກວ່າເຮືອນເກົ່າປູ່ແມ່ຍ່າ. ເຢັນຈ່ອຍໆ. ນອນບໍ່ຝັນເຫັນຫຍັງບໍ່? ບໍ່ຝັນນະ ນອນເຫັນບໍ່? ນອນຫຼັບຝັນນັ້ນດີຢູ່ເນາະ. ຕອນກາງຄືນໜາວບໍ່? ຕອນກາງຄືນໜາວບໍ່? ໜາວ ໜາວ ໜາວ. ມື້ນີ້ບໍ່ໄດ້ບອກແມ່ນ້ອງໄມ້ ພໍ່ນ້ອງໄມ້ ລອງຈອບເບິ່ງ ເຂົາເຈົ້າເຮັດຫຍັງ ຈອບເບິ່ງ ແມ່ນ້ອງໄມ້ເຫັນເຮົາ ຈອບເບິ່ງຢູ່ນອກ. ນີ້ແຫຼະ ເຮົາໜັງວ່າ ອີຫຍັງລະບັດນີ້? ໄດ້ກິນຂະໜົມ ເອົາກິນຂະໜົມ ກິນຂະໜົມ. ໄປອອກໄປນອກມື້ໜຶ່ງກ່ອນ ມາເບິ່ງຂ້າງນອກດູ. ໃຫ້ນ້ອງໄມ້ມາກ່ອນ ແລ້ວຈຶ່ງກິນ ຈຶ່ງຂຶ້ນເຮືອນໃໝ່ເນາະ. ໂດຍ. ອັນນີ້ຄືວ່າເຮັດຫຍັງນີ້ນະ? ແມ່ສັກມາປູນອນ. ອັນນີ້ນະ? ແມ່ສັກ ແມ່ສັກແລ້ວ ສັກເຄື່ອງ ສັກເຄື່ອງນ້ອງໄມ້ນີ້ ເປົ່າ ຄຸນ້ຳນີ້ ເອົາໄວ້ໃນເລີຍນະ. ອັນນີ້ກໍບໍ່ໄດ້ເຮັດ ຍັງບໍ່ໄດ້ເຮັດ. ຟືນນີ້ໄປຊອກຢູ່ໃສຟືນນະ? ນີ້ແມ່ນໄປຕັບຢູ່ໝໍຫັ້ນ ຢູ່ໄມ້ຫຍັງຫັ້ນນະ. ນ້ອງ ມາຕາກໃຫ້ແຫ້ງ. ນ້ອງບໍ່ຕັບຟືນເນາະ. ເອົ້າ ນ້ອງ ໃຜມາຕັດອັນ? ພໍ່ນ້ອງໄມ້ ເຂົາໃຫ້ຕັດນະ. ໂດຍ. ບໍ່ ໃນບ້ານໃຫ້ຕັດນະ ແມ່ນເຂົາຈົ່ງໄວ້. ເຂົາກໍບອກວ່າຕັດຖິ້ມຫັ້ນວ່າ ພໍ່ນ້ອງໄມ້ວ່າ ອັນ ຕັດໄປ ຕັດໄປເຮັດຫຍັງອັນນີ້? ຮະ ເອົາໄວ້ ຕັດແລ້ວເອົາໄປໄວ້ໃສນະ? ນີ້ຕັດຖິ້ມຫັ້ນ. ຕັດຖິ້ມຊີ້ນະ. ອ້າວ ຄືບອກຕັດມາເຮັດຮົ້ວເຮັດສວນເດ້ ຄືບໍ່ຕັດ? ຈົ່ງອັນສອງໂຕສີ່ໂຕຫຍັງຫັ້ນ. ຕັບໃຫ້ອັນ ໃສ່ອັນມັນຂົ້ວຫັ້ນ. ມັນຕຶບຫຼາຍກະມັນມີຍຸງຫຼາຍ. ໄອ້ໜູຫາຍແລ້ວບັດນີ້. ຂ້ອຍເຫັນ. ຖ້ານ້ອງໄມ້ມາກ່ອນຈຶ່ງຂຶ້ນເຮືອນໃໝ່ພີ່ນ້ອງ. ໂດຍ. ຊື້ປາດຸກມາຈັກໂຕໜຶ່ງ ມາຂ້າແລ້ວ ຂຶ້ນເຮືອນໃໝ່ ຊື້ເຫຼົ້າຊື້ເບຍມາ. ແມ່ກໍບໍ່ໃຫ້ນ້ອງໃໝ່ລະ ບໍ່ໃຫ້ຢູ່ດົນ ໃຫ້ມາຖ່າຍຄລິບໃຫ້ອ້າຍ ແລະອ້າຍຄຽດ ອ້າຍເດີ ເອື້ອຍລີຄຽດຫຼາຍໃຫ້ນ້ອງໃໝ່ລະ FC ເຂົາຄິດວ່ານ້ອງໃໝ່ຫຼາຍຄົນ ແມ່ກໍບໍ່ໃຫ້ນ້ອງໃໝ່. ບໍ່ນ້ອງໃໝ່ກັບມາຫັ້ນ. ບໍ່ໄປຫຍັງເນາະ ໄອ້ໜູ ບໍ່ໄປຫຍັງເນາະມື້ນີ້ນະ. ນະ ເມື່ອຍແລ້ວເນາະ ໄປຫາເງິນຊວນຈີນໄດ້ຫຼາຍບໍ່? ໃຈຢູ່ ຊື້ເບຍກິນ ຊື້ເບຍກິນ. ກໍຢາກເບຍໃຫ້ເຮົາເນາະ. ໄປຫາເງິນໄດ້ຫຼາຍ ຊື້ເບຍກິນ ແກ້ເມື່ອຍ. ບໍ່ນຶກລົມນຳໄອ້ໜູພີ່ນ້ອງເນາະ ນາຍຊ່າງຜູ້ທີ່ເຮັດເຮືອນໃຫ້ນ້ອງໃໝ່ເນາະ ເຮືອນຢູ່ຝັ່ງນັ້ນພຸ້ນພີ່ນ້ອງ. ເຂົາໄອ້ໜູເພິ່ນກໍ ໜຶ່ງ ສອງ ສາມ ສີ່ຄອບຄົວກໍບໍ່ມີຫ້ອງນ້ຳພີ່ນ້ອງເນາະ. ດຽວນີ້ແຕ່ມີອັນພໍ່ປູ່ແມ່ຍ່າເຂົາຫັ້ນ. ບໍ່ໄດ້ໄປຫານ້ອງໃໝ່ຕິ? ຈັກໜ້ອຍຊິໄປຫຼິ້ນນຳລາວ. ຜູ້ໜຶ່ງ ມື້ນີ້ມາເບິດດຽວຊິດອກ ຈັກໜ້ອຍກໍກັບ. ກັບໄປໃຫ້ພໍ່ເດ້. ບໍ່ ກັບໄປເມືອງພຽງ. ໄປພໍ່ມາເນາະ. ບໍ່ໄປ. ບໍ່ໄປຢ້ານພໍ່ແມ່? ບໍ່ ດົນໆຈຶ່ງມາ. ໄປກໍບໍ່ຄ່ອຍມີວຽກ. ໄປ ພີ່ນ້ອງເນາະ ໄປຫາ ໄປຫຼິ້ນນຳນ້ອງໃໝ່ເພິ່ນກ່ອນ ແລ້ວກັບກ່ອນເດີ. ໂດຍ. ລອງໂທຫານ້ອງໃໝ່ເບິ່ງ. ໂດຍ. ນ້ອງໃໝ່ມາຢາມພໍ່ແມ່ມື້ໃດກໍບອກເລີຍ ຊິຂຶ້ນມາ. ໂດຍ. ໂອເຄ ພີ່ນ້ອງເນາະ. ໂດຍ. ອ່ະ ກັບພີ່ນ້ອງເນາະ. ມື້ນີ້ແລ່ນມາບຶດໜຶ່ງ ຊິຈອບເບິ່ງ ວ່າຊິຈອບເບິ່ງພໍ່ແມ່ນ້ອງໃໝ່. ຄິດວ່າເຂົາກຳລັງນອນຫຼັບຢູ່ ແມ່ນ້ອງໃໝ່ວ່າຕື່ນ 4 ໂມງວ່າຊັ້ນ. ແມ່ນ້ອງໃໝ່ກໍປູກອັນນັ້ນ ສວນ ປູກຜັກເນາະ ປູກໝາກຖົ່ວ. ແມ່ຫັ້ນປູກອັນຜັກກາດນີ້. ປູກໝາກຖົ່ວນີ້ນະ ປູກບໍ່ມີຫຍັງກິນເດ້. ປູກໝາກຖົ່ວ ບໍ່ມີຫຍັງກິນ. ໂອເຄ ກັບເດີ ແມ່ນ້ອງໃໝ່ເດີ ບາຍບາຍ. ໂດຍ. ມື້ໜ້າຈຶ່ງ ໂດຍ ສະບາຍດີ. ໄປ ນ້ຳອອກແລ້ວກໍເນາະ ນ້ຳກອກອອກແລ້ວເນາະ. ເອົາ ຄືວ່າມາຫ້ອຍໄວ້ນີ້ຊັ້ນນະ. ໝວກໃຜ ພໍ່ນ້ອງໃໝ່ນີ້? ໂອເຄ ຢູ່ດີມີແຮງ. ໂດຍ ບາຍ ຊົງ ບາຍບາຍ ຊົງລີ ບາຍບາຍ. ບາຍບາຍແລ້ວ ໄປ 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 ຢາສະໝຸນໄພ ໄປພີ່ນ້ອງ. ອ່າງເກັບນ້ຳ ບໍ່ນຶກໃຫ້ເຂົາເຮັດກໍຍັງບໍ່ເຮັດເທື່ອພີ່ນ້ອງ ເຮືອນຄົວກໍຍັງບໍ່ເຮັດເທື່ອເນາະ. ໂຕທີ່ຜູ້ໃຫຍ່ເພິ່ນໃຫ້ຕານນ້ຳຫັ້ນ ເຮັດຝາຍເຮັດເຂື່ອນຫັ້ນກໍຍັງບໍ່ເຮັດເນາະ ຍັງເໝືອນເດີມພີ່ນ້ອງເນາະ. ນ້ອງໃໝ່ກໍບໍ່ຍອມມາພີ່ນ້ອງເນາະ ຕິດຕໍ່ຫານ້ອງໃໝ່ໄດ້ແລ້ວ ນ້ອງໃໝ່ກໍເສີບອາຫານຢູ່ຕົວເມືອງໄຊຍະບູລີພີ່ນ້ອງເນາະ. ມື້ເຊົ້ານີ້ບ່າວນຶກກໍໄດ້ໂທຫານ້ອງໃໝ່ ນ້ອງໃໝ່ກໍຮັບຢູ່ ບອກໃຫ້ມາກໍບໍ່ມາ. ນ້ອງໃໝ່ກໍມີຂໍ້ອ້າງຫຼາຍພີ່ນ້ອງເນາະ. ແລກໆໂທຫານ້ອງໃໝ່ ບອກນ້ອງໃໝ່ ຖາມນ້ອງໃໝ່ວ່າເປັນຫຍັງຄືບໍ່ກັບບ້ານ ບໍ່ມີລົດວ່າຊັ້ນ. ນ້ອງໃໝ່ວ່າບໍ່ມີລົດ ແລ້ວບ່າວນຶກກໍບອກວ່າ ບ່າວນຶກມີລົດສອງຄັນ ໄປຮັບນ້ອງໃໝ່ແດ່ໄດ້ບໍ່? ບໍ່ໄປ ນ້ອງໃໝ່ກໍມີລົດຢູ່ນີ້ຢູ່ ແຕ່ວ່ານ້ອງໃໝ່ບໍ່ຢາກໄປວ່າຊັ້ນພີ່ນ້ອງເນາະ. ຈັ່ງໃດກໍມີແຕ່ໄດ້ເຈີນ້ອງໃໝ່ຕອນບຸນກິນຈຽງພຸ້ນແຫຼະພີ່ນ້ອງ ອີກຕື່ມ 1 ເດືອນກວ່າພີ່ນ້ອງເນາະ ບຸນກິນຈຽງ ບຸນປະເພນີຂອງຊົນເຜົ່າມົ້ງ. ໂອເຄພີ່ນ້ອງເນາະ ດົນໆກໍມາຢ້ຽມຢາມເຂົາເທື່ອໜຶ່ງເນາະ ເຂົາເຈົ້າບໍ່ຄ່ອຍຟັງຄວາມປານໃດເດ້ເນາະ. ກໍຂອບໃຈຂອບຄຸນຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ທີ່ຄອຍສະໜັບສະໜູນ ທີ່ເປັນຫ່ວງເປັນໃຍເບິ່ງແຍງຄອບຄົວນ້ອງໃໝ່ເນາະ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກໍຊິເດີນທາງໄປຫານ້ອງໃໝ່ ເຊົາແມ່ຮ້າງກ່ອນພີ່ນ້ອງເນາະ ເຊົາແມ່ຮ້າງລູກຕິດ. ໂອເຄ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ໄປ ສະບາຍດີ ໄປ.